ຖົງ ປ.2 ປ.3 ຖົງ ປ.3 ຄ່ອຍໆ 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 ບໍ່ຍາກກັນ ບໍ່ຍາກກັນ ໄດ້ເບິດທຸກຄົນ ມື້ນີ້ນະ ຂໍນີ້ ຂໍນີ້ເດີ ລຽງແຖວ ລຽງແຖວເລີຍ ຈັດແຖວ ຈັດແຖວ ຈັດແຖວໄວ້ ຈັດແຖວ ຂໍໜຶ່ງ ຂໍຜູ້ໜຶ່ງ ປ.2 ຂໍ ປ.2 ໂອ້ ທາງພະຄູເດດເນາະ ເຈົ້າທີ່ການວັດທ່າເນາະ ຍາຄູເປີ້ນເນາະ. ຢືນແບບນີ້ແລ້ວເຮົາຈັບໄຟຢາຍໃຫ້ເຂົາເລີຍ ບໍ່ ແຈ່ມໃສນະມື້ນີ້ນະ ເຕັມໂຕ. ຈັບປ້າກັນກໍໄດ້ຕິ ຢ້ານຫຼົງກັນລະ. ເອົາເປັນລະບຽບລູກເດີ ໃຈເຢັນໆ ໃຈເຢັນໆ ມື້ນີ້ນະ. ມາພີ່ລູກ ເຈົ້ານະ ມາ ເຂົ້າມາ ກໍມັນກະສັງບໍ່ຖອດອອກມາລະ. ເຮົານີ້ແຫຼະຈັບນະ. ເອົາແຖວນັ້ນມາກ່ອນ ເອົາແຖວນັ້ນມາ ແລ້ວກໍຍ່າງເອົາມາພີ້. ໄປເອົານ້ຳ ເອົາຂອງ ເອົາຂະໜົມ ເອົາຂະໜົມແລ້ວເອົານ້ຳແລ້ວກໍອອກໄປພຸ້ນ. ຫົວແຖວພຸ້ນ ຫົວແຖວພຸ້ນມາ. ແມ່ນໆ ມັນກິນແລ້ວຕ້ອງຖິ້ມໃສ່ກະຕ່າກິນເດີ. ເອົານ້ຳມານີ້ນະ ເອົານ້ຳ ເອົານ້ຳ ແລ້ວກໍເອົາ ບັງເທົ່ານັ້ນ ນັ້ນແຫຼະ ໄປ ບັດນີ້ ກັນມາເນາະ ເອົາມາເລີຍ ເອົາມາເລີຍ ເອົາມາ ແພັກຂະນ້ອຍໄໝ? ໃສ່ຖົງຂະໜົມ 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 ແລ້ວດີໂດໃຫ້ເຂົາຍື່ນໃຫ້ເຂົາຄົນລະອັນ. ດີໂດໃຫ້ ເອົາໄຂ່ ໄຂ່ຖົງຢາງຫັ້ນອອກ. ເອົາໃສ່ຖົງຢາງ ໄຂ່ຖົງຢາງຫັ້ນຕີອອກ. ນັ່ງກິນຢູ່ ກິນເບິດ ໄຂ່ເອົາ ໄປນັ່ງກິນໄປ. ເອົາໄຂ່ຖົງຢາງຫັ້ນ ຢ່າໄປຮ່ວມແທ້ໆນີ້ກໍ ໄຂ່ຖົງຢາງຫັ້ນເອົາລົດດູດເລີຍ. ດາວ ໃຫ້ເຂົາເຈົ້າໄຂ່ຖົງຢາງ ແລ້ວຍັດໃສ່ຖົງຢາງກໍໄດ້ນະດາວ. ໂອ້ຍ ລູກສາວຄຸນແມ່ເວີຍ. ເອົານ້ຳມາຄົບແລ້ວກໍຈະອອກໄປ. ສາຍລູກເດີ ເອົາຖິ້ມຂີ້ເຫຍື້ອເດີ. ມັນຫຍັງເກາະ ບອກວ່າຖິ້ມ ບອກວ່າຖິ້ມເຄື່ອງຂາຍເດ້ວະ. ກໍມາແມ່ ຢືນມາແມ່ ນັ່ງກິນເບີຍເຄີຍກໍ ເຢັນສະຕິ ໄດ້ທຸກຄົນ ໄດ້ທຸກຄົນ ໄດ້ທຸກຄົນ. ເຊັດ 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 ເອົາໂຕນີ້ ເອົາໂຕນີ້ ເອົາໂຕມີນ້ຳ ເອົາໂຕມີນ້ຳ. ບໍ່ ເກັບໃສ່ນຳກັນນີ້ລະ ຖົງໂດດເດ້ກໍໄດ້. ຕາມລຳດັບ ຕາມລຳດັບ ໃຈເຢັນໆ ດຽວ ເອົານ້ຳພ້ອມເດີ ເອົາໄປເດີ. ໄປລະ ໄປລະ. ເລີ່ມແຈກເຂົາເດີ. ດຽວອອກແຖວນຳຫຼັງໝູ່ລະເຕເດີ. ເອົານ້ຳ ເອົານ້ຳ ເອົາໄປນັ່ງກິນຢູ່ພຸ້ນບັດນີ້. ເອົາໂຕນີ້ແມ່ ນີ້ກໍມີແລ້ວ ເອົາໄປ. ໄປຕໍ່ແຖວ ຕໍ່ແຖວ ຕໍ່ແຖວ. ຍິ້ມແຍ້ມແຈ່ມໃສເນາະ. ເອົາຄົນນັ້ນ ໃຫ້ບັກຕີນີ້ນະ ຄືເກົ່າ ບັນຍາຍໄປເລື້ອຍໆເລີຍ. ຈັບເປັນຢູ່ໄມ້ນະ ມານີ້ ໄປແລ້ວບໍ່? ຕໍ່ແຖວເລີຍ ອີ່ມໜຳສຳລານມື້ນີ້ນະ. ດຽວໄປກິນຢູ່ຫ້ອງພຸ້ນ ຊິຕາກແດດຫຍັງ ໄປເຂົ້າຫ້ອງເລີຍ ໄປກິນຢູ່ຫ້ອງພຸ້ນ. ໂອ້ ກ່ອນອື່ນຂໍຂອບອົກຂອບໃຈ ໄວ້ ລູກຜູ້ໃດອັນນີ້ນະ? ເປັນທາງດ້ານພະຄູໄພວັນ ພະຄູຕ້ອມເນາະ ສົມເດັດແອັດ ແລ້ວກະສົມເດັດກິດຕິສັກ ສົມເດັດຕຸ້ຍ ເພິ່ນໄດ້ໂມທະນາທານ. ຍາຄູເດດເດີ ວັດດົງທອງທ່າກະວ່າຕົວະບໍ. ເພິ່ນໄດ້ເປັນເຈົ້າພາບເຈົ້າສັດທາ ໄດ້ເຮັດເຂົ້າຜັດ ຂະໜົມ ເຂົ້າຕົ້ມ ນ້ຳສົ້ມ ນ້ຳຫວານເນາະ ມາທານໃຫ້ນັກຮຽນບ້ານທົ່ງທອງ. ເປັນບຸນເປັນກຸສົນເດີພີ່ນ້ອງເດີ ຮ່ວມກັນອະນຸໂມທະນາທານນຳກັນເດີ. ສຳນຽງນີ້ມາແຕ່ເໜືອພຸ້ນຕິ. ຄູບາມາໄດ້ ຄູບາມາໄດ້ປາກເຊ. ເຮັດຈຳໄວ້ແລ້ວເປັນໄທວຽງຈັນ. ເອົາເດີ ເອົາເດີ ມາເດີ. ຂໍຂອບຄຸນຂອບໃຈທາງດ້ານແມ່ຄົວເຮົາເດີ. ຂ່າວທີ່ອອກຄູ່ເນາະ. ອີກຫຼາຍຄົນເລີຍ. ຂໍໃຫ້ສຸຂະພາບແຂງແຮງ ເປັນເລກບໍ່ແລງສາມໂຕນຳອອກເດີ. ມື້ນີ້ກະ ເບິ່ງຫຼັກສອງ ເພິ່ນດຽວເລກເພິ່ນເດີ ເລກເພິ່ນຫຼັກແປດທີ່ອອກເລີຍ. ຕາດີໄວ້ຕາໄດ້ເສຍ ເພິ່ນວ່າໃຜຊື້ຖືກກໍຖືກ ໃຜຊື້ບາດກໍບາດເດີ. ບາດຫຼາຍກໍເອົາມາທາດໃຫ້ຄູບາ ຮັກສາວັດວາອາຮາມພຸດທະສາສະໜານຳອອກເດີ. ສັວໝໍໜຶ່ງມາເຂົ້າແຖວແມ່ ສັວສຸຍາວະນີ້ ໃຈເນາະ. ອະດີດອຳນວຍການໂຮງຮຽນ ທ່ານບຸນພູມເນາະ ເພິ່ນໄດ້ນຳພາລູກສິດລູກຫາເນາະ ມາກິນປະທານໃນໂຮງຮຽນ. ຂອບໃຈອຳນວຍການປັດຈຸບັນໃນໂຄແລເນາະ ກ່ຽວດ້ວຍຄວາມສະໜຸກໃນການທານຄັ້ງນີ້ ໃຫ້ມີອາຍຸວັນໂນສຸຂັງພະລັງເດີ ຖືກເລກຖືກຫວຍ ຮວຍເບີ ອາຍຸໝັ້ນຂວັນຍືນ. ຄັກ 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 ຄັກ. ໄປຮຽນຢູ່ໃຕ້ມັນຈັກປີ ກໍຊິເວົ້າໄດ້ສ່ຳນີ້ລະ. ບໍ່ຈົບກໍຢູ່ນຳວັດເລີຍ. ຄ່ອຍໄປຄ່ອຍມາລູກຫຼານເອີຍ ກິນແລ້ວກໍພຽນລູກຫຼານເດີ ບໍ່ໃຫ້ຖິ້ມສະຖິ້ມຊາຍ ມັນບໍ່ງາມຫູງາມຕາເດີ. ໃຊ່ວ່າອາຍລະ. ເອົາ ເວົ້າຕໍ່ແມ່. ໂອກາດໜ້າມີເງິນມີຄຳເນາະ ສົມເດັດຕ້ອມ ຫຼືວ່າຫົວສະຕ້ອມ ເພິ່ນຊິມາສ້າງຫ້ອງນ້ຳໃຫ້ໂຮງຮຽນຫຼັງນີ້ ຄ່າ 15 ລ້ານກີບເດີ ໄວ້ມີເງິນມີຄຳ. ຄຸນລະບຽບເອີຍ ເຮັດປາປາສາມັກຄີໄດ້ 11 ຄົນເລີຍເນາະ ມີເງິນມີຄຳຊິມາສ້າງສາ ຊິມາສ້າງຫ້ອງນ້ຳໃຫ້ນັກຮຽນເຮົາ ເພາະວ່າຕອນນີ້ມັນກໍເກົ່າ ມັນກໍເປ້ກໍເພແລ້ວເນາະ ຊິຫຼັງໃໝ່ໃຫ້ເດີ ເພິ່ນວ່າ ຕິດກະຈົກ ຕິດແວ່ນ ຕິດສະໂຄກ ງາມໆ ຢ່າງດີເດີ ພີ່ອອກເອີຍ. ຂອບໃຈແທນນັກຮຽນບ້ານເຮົາເດີ ທີ່ໄດ້ຫ້ອງນ້ຳໃໝ່ ຂອບໃຈລ່ວງໜ້າ. ມີຈົກໂຕແທ້ແລ້ວ ກໍໄດ້ເວົ້າໄປ. ໂອ້ຍ ບໍ່ມີຈົກລຸ້ນນີ້ນະ. ເຫັນຫົວກ່ອງໄດ້ກຳໄລໄດ້ ບໍ່ແມ່ນຫວາ? ກ່ອງຂະນ້ອຍຫວາ? ຮະ? ຂອງຄູບາຫວາ? ຂອງຄູບາແຫຼະ ດຽວເຂົາໄດ້ໄວ້ໄລຟ໌ສົດໄດ້ອີກ ແຊໄປດູ. ນີ້ບໍ່ແຊ ອາຍເຈົ້າຂອງລະ. ແທັກເນາະ. ເວີຍ ແລ້ວກ່ອນ ແລ້ວກ່ອນແທັກ ໄລຟ໌ສົດກ່ອນແທັກ. ແມວຂະນ້ອຍໄລຟ໌ບໍ່ໄດ້ ເພາະວ່າທ່າເລີຍ. ເປັນຫຍັງ? ຈອມຍຸດເດີ ຈອມຍຸດເດີຫວາ? ໂອ້ ນ້ຳຢູ່ວັດກໍບໍ່ເອົາມາເນາະ. ໂອ້ ໂອ້ ນ້ຳລືມເອົາມາ. ນ້ຳຢູ່ວັດ. ເລັກ ເອົາ ເລັກເອີຍ ເອົາລົດ ຮະ? ເອົາລົດໄປຂີ່ເອົານ້ຳດື່ມໄປລູກເອີຍ. ມີຈັກແພັກເອົາມາໄປ ດຽວຄູບາຢືມກ່ອນ ດຽວຊິເອົາມາຄືນໄດ໋. ຂີ່ນ້ຳດື່ມ ເອົາລົດບໍ່ແມ່ນໄດ໋ ຂີ່ລົດເອົານ້ຳດື່ມມາເດີ. ຮະ? ຢູ່ນີ້ມີຫວາ? ເອົາຢູ່ວັດມາແລ້ວ ເອົາຢູ່ວັດກໍຕ້ອງມາເນາະ. ໄປເອົາໄວ້ ເອົາກັນມາ. ດຽວໄປເອົາຢູ່ວັດຊະ ເອົາຢູ່ວັດຊະ ມີຫຼາຍຢູ່ດອກ. ພະຄູຕ້ອມເພິ່ນກະຕຸນໄວ້ມັນ 50 ປາຍອັນຕົວະ. ເອົາລົດ ເອົາລົດບັກອາລິມໄປເອົາໄປ ເອົາກະແຈນີ້ ເອົາມາຫ້າແພັກເດີ. 10 ແພັກໄປ. ຫ້າແພັກໃຫຍ່ເດ້. ເອົາມາຫ້າແພັກ ເອົາມາບໍ່ໄດ້ດອກ ນີ້ກະແຈດອກນີ້ ຢູ່ໃນຫ້ອງເກັບເຄື່ອງເດີ. ຫ້ອງກາງ ຫ້ອງກາງ ຫ້ອງກາງນະ. ເອົາແຕ່ໄວ ໄວ ໄວ. ເອົາລູກ ເອົາໝໍຊົນ ເອົາມາເອົາໄວ້. ຕໍ່ແຖວເດີ ຕໍ່ແຖວເດີ ເອົາເດີ. ມາ ເຂົ້າມາລູກມາ. ລຸກໄປຕໍ່ແຖວ. ສະໄໝ 100 ປາຍຄອບຄົວ ນັກຮຽນ 200 ດຽວນີ້ 240 ຄອບຄົວ ນັກຮຽນ 100 ດຽວ. ເອົາເວົ້າຕຳນິດເນາະ ເອົາຖາມລົດ ເອົາມາເດັກນ້ອຍໄປຫັກ ມັນມີແຕ່ 17 18. ໂອ້ຍ ບໍ່ຍາກເດ້ ແຕ່ລົດຕູ້ນີ້ໄປກໍໄດ້ນີ້ນະ. ນັກຮຽນຈັກຄົນຢູ່ບ້ານຫາດ? ມາ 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 ມາ. ອາຍກໍບໍ່ກິນແລ້ວ. ໂອ້ຍ ອາຍກໍບໍ່ ບໍ່ຕ້ອງອາຍໃນໂລກນັ້ນເດີ ເຂົ້າມາໃນເຂົ້າໂຮມ ເຂົ້າໂຮມຢູ່ຂອງກິນຂອງທານ ໃຫ້ຄູບາອາຈານເຮົາໄດ້ຮ່ວມບຸນເດີ. ເອົາໃສ່ນັ້ນແມ່ ດຽວຄູບາຊິຂີ່ລົດໄປໃຫ້ກັບຜູ້ອື່ນກໍໄດ້. ໄປຊື້ເຂົ້າເຮັດເຂົ້າຜັດເລີຍນະຄັບ ນັກຮຽນ ບໍ່ຕ້ອງອາຍເດີລູກຫຼານເດີ ພາກັນເຂົ້າມາເອົາເນາະ ແຕ່ມື້ອື່ນກໍພາກັນເຂົ້າມາເອົາເດີລູກຫຼານເດີ. ມື້ນີ້ກິນເຕັມທີ່ເດີ ກິນແລ້ວກໍວຽນກັບບ້ານເດີລູກຫຼານເດີ ກິນເດີ ກິນເດີ ກໍພາກັນເກັບໃສ່ຖັງເດີ ເອົາໄປປູກເດີ ໄປສຶກສາສຶກສາ ເບິ່ງແລ້ວ.